ນະມາໂທ ຣະຕະນະຕະຍັດສະ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ເຊິ່ງເປັນສະລະນະອັນສູງສຸດ ຄືຄຸນພະພຸດ, ຄຸນພະທຳ ແລະ ຄຸນພະອະລິຍະສົງ. ຂໍນ້ອມນະມັດສະການພະເຖລານຸເຖລາດ້ວຍຄວາມເຄົາລົບທຸກອົງ ແລະ ຂໍຄວາມຜາສຸກ ຄວາມຈະເລີນງອກງາມໄພບູນໃນສິນໃນທຳມາຍັງອອກຕົນຍາດໂຍມເໝິດສູ່ຄົນທີ່ຮັບຟັງລາຍການວິທະຍຸຄື້ນ FM 103 ເມກາເຮີດ ທຸກໆ 7 ໂມງເຄິ່ງຫາ 9 ໂມງຕົງ. ມື້ນີ້ອາດຕະມາພາບພະອາຈານຄຳມີ ທີລະທຳໂມ ໄດ້ມີໂອກາດມີເວລາເດີນທາງມາອອກລາຍການຢູ່ທີ່ວັດໃຫຍ່ໄຊຍະພູມອາຮາມ ນະຄອນໄກສອນ ແຂວງສະຫວັນນະເຂດ ກໍຖືວ່າເຫິງນານຫຼາຍປີພໍສົມຄວນ ບໍ່ໄດ້ອອກລາຍການ ເນື່ອງຈາກວ່າກໍໄປສຶກສາຢູ່ອິນເດຍ ກັບມາກໍມາວັດ ກໍໄປສ້າງວັດຢູ່ບ້ານແກ້ງສູງ. ເຖິງວ່າຈະໄປສຶກສາຈົບມາແລ້ວກໍຕາມ ກໍບໍ່ໄດ້ຖິ້ມໜ້າທີ່ຂອງຕົນນະ ເພາະວ່າເຮົາກໍຕ້ອງຮູ້ຈັກໜ້າທີ່ຂອງຕົນເອງ, ໜ້າທີ່ຕົນ ແລະ ໜ້າທີ່ສ່ວນລວມນີ້ ເຊິ່ງເປັນປະໂຫຍດ. ເຊິ່ງໃນມື້ນີ້ທີ່ຈະໄດ້ມາໂອ້ລົມ ມາສົນທະນາກໍວ່າໄດ້ ມາໂອ້ລົມ ກ່າວສິ່ງດີໆ ເຊິ່ງເປັນທຳມະທຳໂມ ເປັນການບັນຍາຍທຳສູ່ກັນຟັງ ເພື່ອໃຫ້ກໍ່ເກີດຄຸນງາມຄວາມດີ, ເກີດຄວາມສຸກ, ເກີດສະຕິປັນຍາ. ນີ້ກໍຖືວ່າໄດ້ຄວາມສຸກ, ໄດ້ສະຕິ, ໄດ້ປັນຍາ. ອັນນີ້ແຫຼະເອີ້ນວ່າໄດ້ປະໂຫຍດ. ເຊິ່ງໃນມື້ນີ້ອາດຕະມາພາບກໍຈະໄດ້ເອົາຫຼັກທຳມາສະແດງ ມາບັນຍາຍສູ່ກັນຟັງໃນເລື່ອງຂອງທິດຖະທຳມິກັດຖະປະໂຫຍດ ຫຼືວ່າປະໂຫຍດໃນປັດຈຸບັນ. ກ່ອນອື່ນຈະເຂົ້າປະເດັນເລື່ອງນີ້ ກໍຈະໄດ້ໂອ້ລົມ ທັກທາຍສະບາຍດີເຖິງອອກຕົນຍາດໂຍມຜູ້ຢູ່ໃກ້ຢູ່ໄກ ເຊິ່ງບາງຄົນກະຢາກຟັງທຳມະຈາກຄູບາອາຈານ ກໍບໍ່ໄດ້ຟັງ, ບາງຄົນກໍຈົນລືມ ລືມວິທະຍຸ ລືມເປີດຟັງນຳກໍມີ, ກໍເນື່ອງຈາກວ່າຄູບາອາຈານຜູ້ທີ່ເຄີຍມາອອກລາຍການກ່ອນໆ ກໍບໍ່ໄດ້ອອກ, ກໍຕິດພາລະກິດໜ້າທີ່ຂອງເພິ່ນ. ແຕ່ບາງອົງເພິ່ນກໍວ່າງໆ ເພິ່ນກໍຈະມາອອກນຳກໍມີ. ແຕ່ວ່ານັ້ນກໍຕາມ ໃຫ້ເຮົາເຮັດໜ້າທີ່ຂອງຕົນນັ້ນແຫຼະ ໃຫ້ມັນເກີດປະໂຫຍດ. ເຮົາມີໜ້າທີ່ຕົນເອງ ເຮົາກໍຕ້ອງເຮັດໜ້າທີ່ຂອງຕົນໃຫ້ມັນໄດ້. ຍາດໂຍມຢູ່ໃກ້ຢູ່ໄກກໍຮັບຟັງລາຍການທຳມະທຳໂມເນາະ, ບໍ່ວ່າຢູ່ບ້ານເມືອງໃດກໍຕາມ, ບ້ານໂພນ ເມືອງໄຊບູລີ ກໍຟັງ, ບ້ານທ່າຂາມ, ບ້ານສຳພັດວິໄລ, ແມ່ຍາດາວັນ, ແມ່ສີຍາ ກໍຟັງຫຼາຍຄົນ. ບ້ານທ່າດີຮັງກໍຟັງຄືກັນເນາະ, ບ້ານທ່າດີຮັງກໍຟັງຫຼາຍຄົນ, ບໍ່ຮູ້ວ່າດຽວໄດ້ຟັງຫຼືບໍ່. ຊຸມແມ່ເຕົ້າ, ຊຸມແມ່ສົມໃຈ ກໍຫຼາຍຄົນ. ອາດຕະມາພາບກໍບໍ່ໄດ້ມາອອກຫຼາຍເດືອນຫຼາຍປີເດ້, ກໍຖືວ່າໄດ້ມາອອກອີກແລ້ວ. ບໍ່ຮູ້ວ່າມື້ຕໍ່ໄປຈະຊິໄດ້ມາອອກຫຼືບໍ່, ກໍອີງຕາມໂອກາດເວລາວ່າງໆ ກໍຊິມາອອກໃຫ້. ແຕ່ວ່າຄັນວ່າຕິດພາລະໜ້າທີ່ກໍຈຳເປັນແຫຼະ ກໍບໍ່ໄດ້ມາອອກ. ແຕ່ທຸກມື້ມັນກໍມີການພັດທະນາໄປກວ້າງໄກດ້ານເທັກໂນໂລຢີ ແລ້ວກໍສາມາດຟັງໄດ້ຈາກຢູທູບ ຈາກເຟສບຸກ ອັນໃດມັນໃຫ້ຄວາມຮູ້ ໃຫ້ສະຕິປັນຍາ ເຮົາກໍຕິດຕາມຮັບຟັງໄດ້. ບໍ່ຈະເປັນດ້ານຢູທູບ ຫຼືວ່າດ້ານການສື່ສານໃນສັງຄົມ, ຄົນເຮົາກໍຕ້ອງຮູ້ຈັກອອກແບບຊີວິດຂອງຕົນໃຫ້ມັນໄດ້, ເຊິ່ງອັນໃດເປັນປະໂຫຍດ ມີຄວາມສຸກ ນັ້ນແຫຼະເປັນທຳ. ກໍຫຼາຍຄົນເນາະ ຮັບຟັງລາຍການທຳມະທຳໂມຢູ່ຕອນນີ້. ອາດຕະມາພາບກໍບໍ່ຄ່ອຍມີເວລາດອກ, ຫາກັບມາແຕ່ອິນເດຍເດີ, ຊຸມແມ່ຍ່າພໍ່ຍ່າ ພໍ່ອອກແມ່ອອກ. ບໍ່ຮູ້ວ່າໄດ້ຍິນສຽງຊັດເຈນຫຼືບໍ່? ເວົ້າດັງພໍສົມຄວນຢູ່ເນາະ. ຄັນບໍ່ດັງກໍຖືວ່າຢ້ານມີບັນຫາທາງໄມ ຫຼືວ່າທາງການສື່ສານດ້ານອິນເຕີເນັດ ກໍບໍ່ເປັນຫຍັງ. ອາດຕະມາພາບກໍໄລຟ໌ສົດໄປຕາມ ໄລຟ໌ສົດໄປຕາມ ຍາດໂຍມກໍສາມາດຕິດຕາມໄດ້ເດີ ເພາະວ່າໄດ້ບັນທຶກຜ່ານໄລຟ໌ສົດນຳ ກໍຊິອັບໂຫຼດລົງຊ່ອງຢູທູບ. ຄູ່ມື້ມັນທັນສະໄໝ ອາດຕະມາພາບກໍສຶກສາຮຽນຈົບແລ້ວເດີ ພໍ່ອອກແມ່ອອກເດີ ປະກາດເປັນທາງການໄດ້ແມ່ນໃດ ປະກາດເປັນທາງການຮຽນຈົບແລ້ວ ສາຍພຸດທະສາສະໜາ ແລະ ອາລິຍະທຳ ປະລິນຍາຕີ ຢູ່ປະເທດອິນເດຍ ຮຽນຈົບແລ້ວ 3 ປີປາຍ ໄປແຕ່ປີ 2022 ຈົນເຖິງປີ 2025 ປັດຈຸບັນນີ້ ໄປຮຽນໄປສຶກສາຢູ່ພຸ້ນ ໄປສຶກສາບ່ອນດິນແດນພຸດທະພູມ ດິນແດນທີ່ພະສຳມາສຳພຸດທະເຈົ້າທີ່ຊົງສະແດງທຳ ເຜີຍແຜ່ສິນທຳ ກໍໄດ້ໄປຮູ້ໄປເຫັນໄປສັກກາລະ ໂອ້ ເຫັນແລ້ວກໍດີໃຈປະທັບໃຈ ບຸນຮອດບຸນເຖິງ ໄດ້ມາເຫັນດິນແດນພຸດທະພູມ ນີ້ກໍເປັນບຸນກຸສົນ ເປັນບຸນບາລະມີທີ່ໄດ້ບຳເພັນ ແຕ່ລະບຸກຄົນໄດ້ໄປກາບໄປໄຫວ້ ກໍເປັນບຸນຂອງເຮົາເອງນັ້ນແຫຼະເດີ. ຈັ່ງໃດກໍຕາມ ຢ່າຖິ້ມສິນ ຢ່າຖິ້ມທຳ ຢ່າຖິ້ມຄຸນງາມຄວາມດີ. ນັກປາດບັນດິດເພິ່ນຈຶ່ງປຽບຄຸນງາມຄວາມດີນີ້ເໝືອນກັບເງົາ. ຄຳວ່າເງົານະ ເຮົາເຂົ້າໃຈວ່າມັນເປັນເງົາທີ່ຕິດຕາມໂຕເຮົາໄປ ໄປທາງໃດ ມັນກໍໄປຕາມໂຕເຮົາ. ເງົານີ້ເປັນຂອງເຮົາ. ບຸນກໍເຊັ່ນດຽວກັນ ບຸນກໍຕິດຕາມເຮົາໄປສູ່ໂລກເບື້ອງໜ້າພຸ້ນໃດ໋. ບໍ່ແມ່ນເປັນແຕ່ ບໍ່ແມ່ນຕິດຕາມຢູ່ໃນໂລກປັດຈຸບັນ. ເຊິ່ງໃນມື້ນີ້ອາດຕະມາພາບຈຶ່ງຈະຍົກເອົາຫົວຂໍ້ທຳເລື່ອງປະໂຫຍດໃນປັດຈຸບັນ ພາສາບາລີເພິ່ນເອີ້ນວ່າ ທິດຖະທຳມິກັດຖະປະໂຫຍດ ທິດຖະທຳມິກັດຖະປະໂຫຍດ ໝາຍຄວາມວ່າປະໂຫຍດໃນປັດຈຸບັນ. ເຮົາລອງຄິດ ເຮົາລອງຄິດ ເຮົາລອງໄຕ່ຕອງ ລອງຟັງ ລອງເບິ່ງ ເປັນຫຍັງເພິ່ນຈຶ່ງເອີ້ນວ່າປະໂຫຍດໃນປັດຈຸບັນ? ໝາຍຄວາມວ່າແນວໃດ? ຄຳວ່າປະໂຫຍດປັດຈຸບັນ ເຮົາກໍເຂົ້າໃຈ ແລ້ວກໍມີຄຸນນະທຳຈັກປະການທີ່ພະພຸດທະເຈົ້າເພິ່ນຕັດໄວ້ ສອນໄວ້ ເພື່ອຫຍັງ? ເພື່ອໃຫ້ເຮົາຮູ້ ໂອ້ ປະໂຫຍດປັດຈຸບັນນີ້ ເຮົາຕ້ອງສຶກສາໃນຂໍ້ນີ້ຂໍ້ນີ້ ເພື່ອໃຫ້ເຮົາໄດ້ທຳ ແລະ ໃຫ້ສຳເລັດໃນປັດຈຸບັນໃຫ້ໄດ້ ໄດ໋. ຖ້າວ່າປະໂຫຍດໃນປັດຈຸບັນເຮົາຮູ້ແລ້ວ ເຮົາບໍ່ໄດ້ສຶກສາລະອຽດລົງເລິກ ເຮົາກໍຈະໄດ້ໂຕໃດໂຕໜຶ່ງ ອາດຈະຂາດຂໍ້ໃດຂໍ້ໜຶ່ງ ມັນກໍເລີຍບໍ່ສົມບູນ. ແຕ່ໃນທີ່ນີ້ ປະໂຫຍດໃນປັດຈຸບັນມີຢູ່ສີ່ຢ່າງ ຫຼືວ່າສີ່ປະການ. ໜຶ່ງ ອຸດຖານະສຳປະທາ. ສອງ ອາຣັກຂະສຳປະທາ. ສາມ ກັນລະຍານະມິດຕະຕາ. ສີ່ ສາມະຊີວິຕາ. ເຮົາມາລອງທົບທວນເບິ່ງຄຳວ່າ ທິດຖະທຳມິກັດຖະປະໂຫຍດ. ພະພຸດທະເຈົ້າເພິ່ນຕັດໄວ້ ໝາຍເຖິງປະໂຫຍດໃນປັດຈຸບັນ ເປັນປະໂຫຍດແບບໃດ? ເຊິ່ງປະໂຫຍດນີ້ ຖ້າຜູ້ໃດມຸ່ງໝັ້ນ ມີຄວາມພຽນ ກໍຈະເປັນເສດຖີໄດ້ໃດ໋. ເພາະວ່າປະໂຫຍດໃນປັດຈຸບັນນີ້ເປັນສິ່ງທີ່ສຳຄັນ. ຖ້າເຮົາໄປຫວັງແຕ່ປະໂຫຍດໃນເບື້ອງໜ້າ ປະໂຫຍດການໄກ ໂດຍປາສະຈາກປະໂຫຍດໃນປັດຈຸບັນ, ປາສະຈາກອຸດຖານະສຳປະທາ, ໝາຍຄວາມວ່າເປັນຜູ້ມີຄວາມດຸໝັ່ນຂະຫຍັນຫາ. ສອງ ບໍ່ມີຄຳວ່າອາຣັກຂະສຳປະທາ, ບໍ່ມີການຮັກສາໃນສິ່ງທີ່ຫາມາໄດ້. ສາມ ບໍ່ຮູ້ຈັກຄົບຫາຄົນດີເປັນເພື່ອນເປັນມິດ, ຂາດຫຼັກສະມາຄົມກັບນັກປາດບັນດິດ ເອີ້ນວ່າກັນລະຍານະມິດຕະຕາ ແລະກໍບໍ່ຮູ້ຈັກການໃຊ້ຊີວິດຂອງຕົນໃຫ້ເກີດຄວາມພໍພຽງ, ດີງາມ, ສາຍກາງ. ນີ້ ເພາະຫຍັງ? ເພາະເຮົາບໍ່ໄດ້ສຶກສາໃຫ້ເລິກເຊິ່ງໃຫ້ເຂົ້າໃຈ, ເຮົາຈຶ່ງບໍ່ຮູ້ປະໂຫຍດໃນປັດຈຸບັນ, ຈຶ່ງວາງແຜນ ວາງຊີວິດຂອງຕົນພຸ້ນໄປການໄກ ຊາດໜ້າບໍ? ບາງຄົນກໍບໍ່ເຊື່ອຊາດໜ້າມີ. ບາງຄົນກໍເຊື່ອ, ບາງຄົນເຊື່ອ ແຕ່ບໍ່ທຳປະໂຫຍດໃນປັດຈຸບັນໃຫ້ສຳເລັດ, ເຊື່ອແຕ່ບໍ່ມີຄຸນນະທຳໂຕນີ້ມາປະຄັບປະຄອງຈິດໃຈຊີວິດຂອງຕົນໄດ້. ບາງຄົນບໍ່ເຊື່ອໃນໂລກໜ້າ ກໍເລີຍປະລະ ປະຖິ້ມໜ້າທີ່ໃນຊາດນີ້ ປະໂຫຍດໃນປັດຈຸບັນ ກໍເລີຍໃຊ້ຊີວິດຂອງຕົນ ສຸ່ມສີ່ສຸ່ມຫ້າ ສຸລຸຍສຸລາຍສາລະພັດ. ເພາະຫຍັງ? ເພາະວ່າເຮົາຂາດຫຼັກສິນຫຼັກທຳ ຂາດປັນຍາ. ໂອ້ ຍັງວ່າສິນລະທຳ ຄຸນນະທຳ ເປັນສິ່ງທີ່ປະເສີດເລີດລ້ຳໃດ໋ ປະເສີດກວ່າສິ່ງອື່ນ. ຖ້າຫາກວ່າເຮົາສຶກສາເຂົ້າໃຈ ເຮົາຈະເຂົ້າໃຈຊີວິດຂອງຕົນ ແລະ ເຂົ້າໃຈປະໂຫຍດຕ່າງໆ. ຖ້າເຮົາບໍ່ສຶກສາ ເຮົາກໍຈະບໍ່ເຂົ້າໃຈຫຼັກສິນ ຫຼັກທຳ ຫຼັກຄຸນງາມຄວາມດີ ຫຼັກຈະລິຍະທຳ ຫຼັກຈັນຍາບັນ. ເພາະຫຍັງ? ເພາະເຮົາບໍ່ຮູ້ຈັກຊີວິດຂອງຕົນ ມີແຕ່ເກີດມາແລ້ວກໍປ່ອຍໄປຕາມກະແສກິເລດຕັນຫາ ກິເລດຕັນຫາຕ່າງໆ ຄົບຫາຄົນພານຄົນຊົ່ວເປັນເພື່ອນ ຄົນໃດທີ່ຖືກອົກຖືກໃຈ ອາດຈະເປັນຄົນພານ ເຮົາບໍ່ໄດ້ວິເຄາະເບິ່ງລະອຽດ ຫຼືວ່າເຮົາບໍ່ຮູ້ຈັກຄົນໃດດີ ຄົນໃດຫວັງດີມີເມດຕາຕໍ່ເຮົາ ກໍເລີຍບໍ່ໄດ້ຮູ້ຈັກຄຸນນະທຳທີ່ເຂົາມີ ບໍ່ຮູ້ຈັກປັນຍາໃຈແຍກຈຳແນກອອກ ເຮົາກໍເລີຍບໍ່ຮູ້ຈັກຄຸນນະທຳ ແລະ ບໍ່ຮູ້ຈັກເລື່ອງທານ ເລື່ອງສິນ ເລື່ອງພາວະນາ ເລື່ອງປະໂຫຍດໃນປັດຈຸບັນ ເຮົາກໍເລີຍຂາດປະໂຫຍດໃນປັດຈຸບັນ ເລີຍບໍ່ເປັນເສດຖີຊະ. ເຊິ່ງປະໂຫຍດໃນປັດຈຸບັນນີ້ກໍຖືວ່າເປັນຫົວໃຈຂອງເສດຖີໃດ໋. ອຸດຖານາສຳປະທາ ອາຣັກຂະສຳປະທາ ກັນລະຍານະມິດຕະຕາ ສະມານັດຕະຕາ. ຖ້າຫຍໍ້ສີ່ຢ່າງນີ້ກໍຫຍໍ້ມາຈາກອຸອາກາສະ. ອຸອາກາສະກໍເປັນຫົວໃຈ ເປັນຫົວໃຈເສດຖີ ຫຼືວ່າຄາຖາເສດຖີ. ໝາຍຄວາມວ່າເສດຖີນີ້ກໍມາຈາກຄວາມດຸໝັ່ນຂະຫຍັນຫາ ແລ້ວກໍຊັບສົມບັດທີ່ຫາມາກໍຮູ້ຈັກເກັບກຳຮັກສາໄວ້ ບໍ່ໃຫ້ໃຊ້ໄປໃນທາງທີ່ຜິດ ບໍ່ໃຫ້ໃຊ້ໄປທາງທີ່ເສື່ອມເສຍ. ຄຳວ່າໃຊ້ກໍຕ້ອງໃຊ້ໃຫ້ໃນທາງທີ່ເກີດປະໂຫຍດ ທຳແລ້ວ ເວົ້າງ່າຍໆ ຖ້າເຮົາຈະໃຊ້ຊັບ ເຮົາກໍຕ້ອງໃຊ້ໃຫ້ມັນເກີດດ້ານຄຸນນະພາບ ດ້ານຈິດໃຈຂອງເຮົາ ດ້ານຄຸນນະທຳ ດ້ານຄຸນງາມຄວາມດີ. ເຖິງວ່າເຮົາເຂົ້າໃຈວ່າຊັບສົມບັດທີ່ຫາມາອາດຈະເປັນຂອງນອກກາຍກໍຕາມ ແຕ່ວ່າເຮົາພິກຊັບພາຍນອກນະ ເປັນຊັບພາຍໃນໃຫ້ກັບຕົນເອງໄດ້ ເຮົາກໍສະບາຍໃຈ ເພາະເຮົາໃຊ້ຖືກຫຼັກການ ໃຊ້ເກີດປະໂຫຍດ ທັງທີ່ເຮົາບໍ່ໄດ້ໃຊ້ໃຫ້ສຸລຸຍສຸລາຍ ບໍ່ໄດ້ໃຊ້ຟຸມເຟືອຍ ເອີ້ນວ່າຊັບສົມບັດທີ່ຫາມາກໍໃຊ້ໃຫ້ເກີດປະໂຫຍດ. ແລ້ວກໍຮູ້ຈັກຄົບຄົນດີເປັນເພື່ອນ ຄົນດີມີສິນມີທຳ ເຮົາຕ້ອງຮູ້ຈັກຄົບຫາເອົາເດີ ຄົບຫາເອົາແຫຼະ ເພາະວ່າຄັນເຮົາຄົບຄົນດີມັນກໍດີຕໍ່ເຮົາອີ່ຫຼີ. ຄົນດີນະດີແທ້ດີກວ່າເດ້ ດີ You have to know how good person and you have to distinguish associate with a good person that they can give you some good ways for your life, give you some good idea about that. ຕ້ອງຄົບຫານັກປາດບັນດິດ ເວົ້າງ່າຍໆ ມັນມີຄວາມສຸກຄືຫຍັງ. ແລ້ວກໍເຮົາກໍຮູ້ຈັກໃຊ້ຊີວິດຂອງຕົນໃຫ້ມັນເກີດໃນທາງສາຍກາງ ລ້ຽງຊີບຂອງຕົນໃຫ້ມັນຢູ່ໃນທາງສາຍກາງ ໃຫ້ພໍເໝາະພໍດີ. ໝາຍຄວາມວ່າ ຕົນເປັນສິ່ງທີ່ເຮົາຕ້ອງສຶກສາໃຫ້ເຂົ້າໃຈ. ໝາຍຄວາມວ່າເຮົາມີອາຊີບ ເຮົາກໍຕ້ອງຮູ້ປະກອບກິດຈະການງານຂອງເຮົາ ໃຫ້ມັນສົມດຸນ ໃຫ້ມັນຕໍ່ເນື່ອງກັນ ກໍຕ້ອງອາໄສຄວາມພຽນ ປະຄັບປະຄອງ ບໍ່ໃຫ້ເຮົາກຽດຄ້ານ. ເຮົາມີໜ້າທີ່ໜ້ອຍ ກໍຕ້ອງເຮັດໜ້າທີ່ຂອງເຮົາທີ່ມີຢູ່ໃຫ້ມັນສຳເລັດ. ໜ້າວຽກໜ້ອຍ ໜ້າວຽກຫຼາຍ ກໍຕ້ອງປະກອບກິດຈະການງານຂອງຕົນໃຫ້ມັນໄດ້. ອາໄສຄວາມພຽນແລ້ວພຽນອີກໄດ໋. ຄົນທີ່ມີຄວາມພຽນນີ້ ຢູ່ໃສກໍບໍ່ຕາຍ, ວຽກໜ້ອຍວຽກຫຼາຍກໍທຳສຳເລັດໄດ້. ບໍ່ວ່າຈະໃຊ້ຊີວິດທາງໂລກກໍຕາມ, ທາງທຳກໍຕາມ, ພະພຸດທະເຈົ້າເພິ່ນຈຶ່ງສະຫຼຸບວ່າ ຄົນລ່ວງທຸກໄດ້ເພາະຄວາມພຽນ. ເອີ້ນວ່າ ວິລິເຍນະ ທຸກຂະມັດເຈຕິ. ຄົນລ່ວງທຸກໄດ້ເພາະອາໄສຄວາມພຽນ. ຄວາມພຽນນີ້ເຮົາເປັນຜູ້ທຳ ຜູ້ສ້າງຂຶ້ນມາເອງ. ອາໄສຄວາມພຽນ ຄວາມມຸ່ງມານະ. ບໍ່ແມ່ນໃຫ້ຄົນອື່ນມາດົນບັນດານໃຫ້ແລ້ວຈະສຳເລັດ. ບໍ່ແມ່ນ, ເຮົາເອງເປັນຜູ້ດົນບັນດານໂຕຂອງເຮົາເອງຫັ້ນແຫຼະ. ໃນທາງພະພຸດທະສາສະໜານະ ສອນໃຫ້ລົງມືກະທຳ, ບໍ່ໃຫ້ວິງວອນເທບພະເຈົ້າ. ເທບພະເຈົ້າຊ່ວຍເຮົາບໍ່ໄດ້, ແຕ່ວ່າຄົນດີຢູ່ໃສກະເທວະດາກໍຄຸ້ມຄອງ, ເພາະເຂົາເປັນຄົນດີ, ມີສິນມີທຳ, ມີບຸນຍາບາລະມີ. ເທວະດາເຂົາກໍປົກປັກຮັກສາຄຸ້ມຄອງ. ຄົນດີຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້, ຢູ່ໃສກໍເປັນຄົນດີ. ເໝືອນກັບທອງຄຳ, ເໝືອນກັບຄຳ, ຊິໂຍນລົງນ້ຳເຜົາໄຟກໍບໍ່ມີວັນເສຍ, ກໍຍັງມີຄຸນຄ່າ, ຍັງເປັນຄຳຢູ່ດີ. ຄົນເຮົາກໍເຊັ່ນດຽວກັນ, ເຮົາກໍຕ້ອງມີຄວາມດຸໝັ່ນຂະຫຍັນຫາ, ເຮັດຫຍັງທຳຫຍັງໃຫ້ມັນສຳເລັດ. ຄັນເຮົາເຮັດ ຕັດສິນໃຈແລ້ວ ເຮັດເຄິ່ງໆກາງໆ ມັນກໍບໍ່ສຳເລັດຍ້ອນໃດ. ມັນກໍເຮັດຫຍັງກໍຕາມ ໃຫ້ເຮົາສ້າງເປັນອຸປະນິໄສ ອຸປະນິໄສຍະ ໃຫ້ສ້າງເປັນອຸປະນິໄສ ໃຫ້ເກີດຄວາມຊິນເຄີຍກັບສິ່ງທີ່ເຮົາທຳໃນທາງທີ່ດີ ທາງຖືກຕ້ອງ. ສິ່ງໃດທີ່ມັນເປັນປະໂຫຍດ ມັນທຳແລ້ວ ເຮັດແລ້ວ ມັນມີຄວາມສຸກຕໍ່ຕົນ ແລະ ຄົນອື່ນ ຖືວ່າເປັນຄວາມດີໃຊ້ການໄດ້ ເປັນສິ່ງທີ່ທຸກຄົນຍອມຮັບວ່າເປັນສິ່ງທີ່ຖືກຕ້ອງ, ເຮົາກໍຕ້ອງເຮັດຕ້ອງທຳຕໍ່ໄປ. ຖ້າຫາກວ່າສິ່ງໃດທີ່ທຳແລ້ວເກີດຄວາມເດືອດຮ້ອນຕໍ່ຕົນ ແລະ ຄົນອື່ນ, ເຮົາກໍບໍ່ຄວນເຮັດ, ຄວນຫຼີກລ່ຽງເທົ່ານັ້ນໃດ. ນີ້ຈຶ່ງວ່າການປະກອບວິຊາຊີບ ທາງໂລກກໍຕາມ, ທາງທຳກໍດີ, ກໍຕ້ອງປະກອບໃນທາງສຸຈະລິດ. ທາງກາຍຂອງເຮົາກໍ ທາງກາຍກໍບໍ່ໄດ້ໄປທຳລາຍຮ່າງກາຍຄົນອື່ນ, ບໍ່ໄດ້ໄປຂ້າ ໄປຈີ້ ໄປປຸ້ນ ໄປລັກ, ເປັນຜູ້ດຳລົງຕົນຢູ່ໃນສິນໃນທຳ, ມັນບໍ່ເດືອດຮ້ອນຕໍ່ຕົນ ແລະ ຄົນອື່ນ, ກໍຖືວ່າເປັນຜູ້ສ້າງສິນສ້າງທຳຂຶ້ນມາໃຫ້ກັບຕົນເອງໄດ້. ຈຶ່ງວ່າໃຫ້ເຮົາຮູ້ຈັກຄຳວ່າອຸດຖານະສຳປະທາ ປະໂຫຍດໃນປັດຈຸບັນ. ບາງຄົນຢາກລວຍ ຢາກລວຍ ຢາກລວຍ, ແຕ່ມາເບິ່ງຕົນເອງ ບໍ່ມີຄວາມມຸ່ງມານະ, ບໍ່ມີຄວາມພຽນ, ມັນໄດ້ຊິລວຍຈັກເທື່ອ. ບາງຄົນຢາກລວຍ ແຕ່ບໍ່ຢາກລົງ ບໍ່ຢາກອອກແຮງ, ຢາກມີວຽກ ຢາກມີງານ ແຕ່ບໍ່ສະແຫວງຫາ, ບໍ່ສະແຫວງຫາວິຊາຊີບ, ຢາກຮຽນຈົບປະລິນຍາຕີ ປະລິນຍາໂທ ຫຼື ປະລິນຍາເອກ ແຕ່ວ່າບໍ່ສຶກສາ ບໍ່ຮຽນຮູ້ ມັນກໍບໍ່ສຳເລັດ. ມັນກໍເປັນພຽງແຕ່ວາດຝັນ ວາດຄວາມຝັນໃນວິມານຊື່ໆ. ມັນຕ້ອງຕັດສິນໃຈແລ້ວກໍຕ້ອງຮຽນໄປໃຫ້ມັນຈົບ. ຈົບແລ້ວມັນກໍສາມາດຕໍ່ໄດ້, ບໍ່ແມ່ນ ໂອ້ ຢາກຈົບດັອກເຕີເດ້ ທັງທີ່ບໍ່ໄດ້ຈົບປະລິນຍາຕີ. ມັນກໍຕ້ອງຕໍ່ຈາກປະລິນຍາຕີຊະກ່ອນ, ຈົບຈາກປະລິນຍາຕີແລ້ວກໍຢາກຕໍ່ໂທກໍໄດ້ ຫຼື ຈົບໂທຕໍ່ເອກກໍໄດ້. ຈັ່ງຊັ້ນໃດ. ເພາະສະນັ້ນມັນກະ ທຸກຢ່າງມັນກະສອນໃຫ້ເຮົາເຂົ້າໃຈໃນສັດຈະທຳ. ສັດຈະທຳນະບົ່ງບອກຄົນເຮົາ, ແຕ່ຄົນເຮົານະ ມັນອ່ອນແອທາງດ້ານຈິດໃຈ, ປ່ອຍວັນເວລາໃຫ້ລ່ວງເລີຍໄປເປົ່າປະໂຫຍດ, ຈຶ່ງເລີຍບໍ່ຮູ້ຈັກປະໂຫຍດ. ອັນໃດຄວນທຳ, ອັນໃດຄວນໄຂວ່ຄວ້າ, ອັນໃດຄວນສ້າງປະໂຫຍດໃຫ້ກັບຕົນເອງ. ເພິ່ນຈຶ່ງບອກວ່າເມື່ອເຮົາມີຄວາມໝັ່ນພຽນ ຊອກສະແຫວງຫາໃນວິຊາຊີບ, ອັນໃດທີ່ເຮົາຍັງບໍ່ທັນມີ, ດຸໝັ່ນຂະຫຍັນຊອກສະແຫວງຫາ. ເມື່ອເຮົາໄດ້ມາ, ບໍ່ຈະເປັນຊັບສິນເງິນທອງ ວິຊາຊີບຫຍັງກໍຕາມ, ເຮົາກໍຕ້ອງຮັກສາໄວ້, ຮັກສາໄວ້. ຖ້າເຮົາບໍ່ຮັກສາໄວ້ ມັນກໍເສື່ອມໄປໄດ້ໃດ, ເສື່ອມໄປໄດ້. ເພາະສະນັ້ນ ຖ້າວ່າເຮົາຢາກເປັນເສດຖີນີ້ ເຮົາກໍຕ້ອງດຸໝັ່ນຂະຫຍັນຫາ. ບໍ່ແມ່ນເຮົາຫາມາໄດ້ກ້ອນໃຫຍ່ແລ້ວ ຈະຢຸດຫາ ອັນນັ້ນກໍບໍ່ຖືກອີກ. ຢ່າງເຊັ່ນວ່າຄົນຖືກເລກຖືກເບີ ລວຍແລ້ວ ກໍເລີຍບໍ່ຫາ ອັນນັ້ນມັນກໍບໍ່ຖືກຕ້ອງອີກ ເປັນຄວາມຄິດທີ່ບໍ່ຖືກຕ້ອງ. ຖ້າມັນໄດ້ມັນກໍເປັນອີກເລື່ອງໜຶ່ງ ເປັນເລື່ອງໂຊກວາສະໜາບາລະມີຂອງຕົນ. ແຕ່ວ່າເລື່ອງວິຊາຊີບ ຫຼື ຕ່າງໆ ທີ່ເຮັດໃຫ້ເຮົາດຳລົງຢູ່ໄດ້ ເຮົາກໍຕ້ອງຊອກ ຕ້ອງຫາມາ ອັນໃດມັນດີມີປະໂຫຍດ ໃຫ້ເຮົາເບິ່ງດ້ວຍປັນຍາແຫຼະສຳຄັນ. ໃຫ້ເບິ່ງດ້ວຍປັນຍາ. ເອົາເບິ່ງດ້ວຍປັນຍາແລ້ວມັນກໍເຮັດໃຫ້ເຮົາເຫັນສິ່ງທີ່ເຮົາຕັ້ງໃຈ ເຫັນສິ່ງທີ່ເຮົາຢາກທຳຢາກເຮັດ ມັນບໍ່ເກີນຄວາມພະຍາຍາມ ມັນສຳເລັດໄດ້. ຫາກວ່າເຮົາເຫັນແລ້ວເຮົາບໍ່ເຮັດບໍ່ທຳ ມັນກໍບໍ່ສຳເລັດ. ຍິ່ງເວລາມັນຜ່ານເລີຍ ຜ່ານເລີຍຊີວິດໄປ ຄົນເຮົາມັນກໍປ່ຽນໄວໄດ໋ບັດນີ້ ປ່ຽນຈາກໄວໜຸ່ມ ກໍຈະເປັນໄວແກ່ຊະລາ ມັນຈະມີຄວາມເຈັບໄຂ້ໄດ້ປ່ວຍເຂົ້າມາແທນໂຕນີ້. ອັນນີ້ກໍເປັນເລື່ອງທຳມະຊາດ ຈຶ່ງບອກວ່າສັດຈະທຳບົ່ງບອກທຸກຄົນໝົດແລ້ວ ເກີດມາກໍຕ້ອງແກ່ ຕ້ອງເຈັບ ແລະ ຕ້ອງຕາຍ. ແຕ່ວ່າເຮົາຊິເຮັດແນວໃດໃນຂະນະທີ່ເຮົາມີຊີວິດຢູ່? ເພາະສະນັ້ນ ພະພຸດທະເຈົ້າຈຶ່ງວາງປະໂຫຍດໃນປັດຈຸບັນ. ຫາກຜູ້ໃດຫວັງສິ່ງໃດ ປະສົງສິ່ງໃດກໍທຳໄດ້ ທຳໄດ້ດ້ວຍອຸດຖານະສຳປະທາ ກໍຄືເປັນຜູ້ມີຄວາມດຸໝັ່ນຂະຫຍັນຫາ ເປັນຜູ້ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນຫາ ພຽນຫາ ບໍ່ແມ່ນຫາມາແລ້ວກໍບໍ່ຮູ້ຈັກຮັກສາ. ມັນກໍຕ້ອງຫຼາຍໆເຫດ ຫຼາຍໆປັດໄຈອາໄສກັນ. ສະຫຼຸບແລ້ວກໍຢາກໃຫ້ເຮົາເຂົ້າໃຈ ເປັນການຝຶກຝົນຕົນເອງທັງນັ້ນໄດ໋. ທຳມະນີ້ ຖ້າຜູ້ໃດເພິ່ງທຳມະ ເອົາຕົນເຂົ້າໄປຢູ່ໃນທຳ ເອົາຕົນຝຶກຝົນໄປຕາມສິນຕາມທຳ ຈະໄດ້ເກາະວິເສດ ຈະໄດ້ເກາະດີ ເກາະປ້ອງກັນໄພ ສູງສຸດກໍພົ້ນຈາກທຸກ ຈາກວັດຕະສົງສານໄດ້ໄດ໋. ແຕ່ວ່າເຮົາເວົ້າພື້ນຖານແບບປະໂຫຍດໃນປັດຈຸບັນ ປະໂຫຍດແບບທາງໂລກທີ່ຕ້ອງການຢາກເປັນຄົນ ຢາກຮັ່ງຢາກມີ ເປັນເສດຖີ ກໍອາໄສໂຕນີ້ເປັນຫຼັກ ອາໄສອຸດຖານະສຳປະທາ ອາໄສຄວາມດຸໝັ່ນຂະຫຍັນຫາ ອາຊີບອັນສຸຈະລິດກໍບໍ່ຕ້ອງອາຍເດີ ເຮັດໄປ ຄ້າຂາຍໄປ ບໍ່ຕິອາຊີບ ອາຊີບລາຍໄດ້ໜ້ອຍ ຫຼື ອາຊີບລາຍໄດ້ຫຼາຍກໍບໍ່ຕິ ທຸກຢ່າງມັນກໍເອົາມາຈາກ ທຸກຢ່າງໄດ້ຈາກໜ້ອຍ ຈຶ່ງທຸກຢ່າງກໍໄດ້ຫຼາຍມາຈາກໜ້ອຍນັ້ນແຫຼະ. ກ່ອນເຮົາຈະມີຫຼາຍກໍໄດ້ມາຈາກສິ່ງເລັກໆນ້ອຍໆ ສະສົມ ສະສົມໄປ. ຈຶ່ງບໍ່ຄວນດູໝິ່ນອາຊີບ ບໍ່ຄວນປະໝາດອາຊີບ. ອາຊີບແຫຼະ ເຮົາຢູ່ໄດ້ເພາະອາຊີບ ອາຊີບລ້ຽງເຮົາ ເຮົາກໍຄວນຮູ້ຈັກຄຸນ ອັນໃດເຮັດໃຫ້ເຮົາມີ. ບາງຄົນເກີດມາກໍຖານະບໍ່ໄດ້ລວຍຢ່າງຄົນອື່ນເປັນ ແຕ່ວ່າອາໄສຄວາມດຸໝັ່ນຂະຫຍັນຫາ ອົດທົນແລ້ວອົດທົນອີກ ຈົນເຮັດໃຫ້ເປັນຜູ້ມີ ເປັນຜູ້ມີ. ຄຳວ່າເປັນຄົນຢາກມີ ຢາກເປັນ ຢາກໄດ້ໃນທາງທີ່ດີນີ້ມັນດີ. ເມື່ອມີຄວາມຄິດແບບນີ້ ມັນກໍຜັກດັນໃຫ້ຕົນເອງຂະຫຍັນຫາ ຊອກຫາ ດີ້ນລົນຫາ. ອັນນີ້ໃຫ້ເຮົາເຂົ້າໃຈປະໂຫຍດໃນປັດຈຸບັນ. ໜຶ່ງ ກໍຕ້ອງມີອຸດຖານະສຳປະທາ ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນຫາ. ສອງ ອາຣັກຂະສຳປະທາ ເຖິງພ້ອມດ້ວຍຄວາມຮັກສາ. ບໍ່ວ່າຫຍັງກໍຕາມທີ່ເຮົາຫາມາ ຈະເປັນຊັບສິນເງິນທອງ ລົດ ຊັບສິນທີ່ດິນຕ່າງໆ ເຮົາຕ້ອງຮັກສາເອົາໄວ້ ເພາະວ່າໂລກຄູ່ມື້ມັນປ່ຽນແປງໄປຫຼາຍ ປ່ຽນແປງໄປຫຼາຍ. ເຮົາຮັກສາ ເຮົາໄດ້ມາ ເຮົາຕ້ອງຮັກສາເອົາໄວ້ ກໍເພື່ອວ່າຊີວິດຂ້າງໜ້າຂອງເຮົາມັນບໍ່ແນ່ນອນ ມັນບໍ່ແນ່ນອນ ອາດຈະເກີດເປັນໂລກຕ່າງໆ ໂລກມະເຮັງ ຫຼື ໂລກຜ່າຕັດຕ່າງໆ ເຮົາຈຳເປັນຕ້ອງໃຊ້ຊັບສົມບັດບາງຢ່າງທີ່ເຮົາຫາມາ ຫຼືວ່າຂາຍບາງສິ່ງບາງຢ່າງອອກໄປ ຊັບສິນທີ່ດິນບໍ່ ເພື່ອຮັກສາຊີວິດຂອງຕົນເອງໄວ້ໄດ້. ເພິ່ນຈຶ່ງບອກວ່າ ເມື່ອເຮົາມີຊັບສົມບັດ ເຮົາກໍຕ້ອງຮູ້ຈັກບໍລິຫານໃຫ້ເປັນ ບໍລິຫານໃຫ້ເປັນ ໃຊ້ໃຫ້ຖືກ ໃຊ້ເກີດປະໂຫຍດ ບໍ່ແມ່ນໄດ້ມາໃຊ້ບາດດຽວ ມັນກໍເຮັດໃຫ້ຕົນເອງທຸກຈົນໄດ້ ບໍ່ເປັນເສດຖີອີກ ຫວັງເປັນເສດຖີກໍບໍ່ເປັນເສດຖີອີກ ເພາະຄຸນນະທຳໂຕນີ້ບົ່ງບອກວ່າເປັນເສດຖີໄດ້. ຖ້າຜູ້ໃດມີຄຸນນະທຳໂຕນີ້ກໍເປັນເສດຖີໄດ້. ອຸອາກາສະ ຮູ້ຈັກຮັກສາໃນສິ່ງທີ່ຫາມາ ບໍ່ວ່າຈະເປັນດ້ານຊັບສົມບັດກໍຕາມ ເອົາໄປຝາກທະນາຄານ ເອົາມາແບ່ງສ້າງຄຸນງາມຄວາມດີ ແບ່ງໃຫ້ພໍ່ໃຫ້ແມ່ ໃຫ້ເຮົາເບິ່ງໃຫ້ມັນເກີດປະໂຫຍດ ອັນໃດເຮົາແລເຫັນວ່າມັນເກີດປະໂຫຍດ ເຮົາຄວນທຳ ຄວນຮັກສາ. ຖ້າວ່າມັນເປັນທາງເສື່ອມ ເຮົາກໍບໍ່ເຮັດແຫຼະທາງເສື່ອມ ເພາະວ່າເຮົາເຮັດມັນກໍຊິເປັນທາງເສື່ອມ ທາງຈິບຫາຍວາຍວອດຕໍ່ຊັບສິນຂອງຕົນເອງນັ້ນແຫຼະ. ມັນກໍຊິເຮັດໃຫ້ຕົນເອງຫາໄດ້ຍາກອີກເດ້ ບໍ່ແມ່ນຫາໄດ້ງ່າຍອີກເດ້ ບາງຢ່າງອາໄສເວລາອີກ. ຍິ່ງບາງຄົນໄປເຮັດວຽກເຮັດງານ ກໍລໍຖ້າແຕ່ເງິນເດືອນ 7-8 ພັນ ຫຼື 9,000 ຫຼື 10,000 ກໍມີ. ບາງຄົນກໍມີທຸລະກິດການງານເປັນຂອງຕົນເອງ ກໍອາໄສທຸລະກິດຂອງຕົນເອງເປັນຫຼັກຄ້ຳຈູນໄວ້. ແຕ່ວ່າເຮົາກໍຄວນຮັກສາຊັບສົມບັດ ເພາະວ່າຄົນເຮົາໄດ້ມາກໍຫາມາໄດ້ດ້ວຍຄວາມພຽນ ດ້ວຍຄວາມມຸ່ງມານະຂອງຕົນເອງ. ອັນນີ້ເວົ້າເຖິງຊັບພາຍນອກ ຊັບສິນພາຍນອກທີ່ເຮົາພຽນຫາ ພຽນຫາມາກໍຄວນຮັກສາໄວ້ໃຫ້ມັນຖືກ ບໍ່ຄວນໃຊ້ຈ່າຍໃຫ້ມັນຟຸມເຟືອຍ. ຖ້າເວົ້າເຖິງຄຸນງາມຄວາມດີ ກໍພຽນຮັກສາໄວ້ຄວາມດີຂອງເຮົາ ເພາະວ່າຄວາມດີກໍເຊັ່ນດຽວກັນເດ້. ການທີ່ເຮົາຈະໄດ້ຄວາມດີກໍບໍ່ແມ່ນເລື່ອງງ່າຍໆ ກໍອາໄສຄວາມພຽນ ຄວາມອົດທົນ ທຳທຸກມື້ ທຸກມື້ ທຸກເວລາ. ຕື່ນມາກໍໄຫວ້ພະບໍ ຫຼືບາງຄົນກໍໃສ່ບາດບໍ ບາງຄົນກໍຟັງທຳ ບາງຄົນກໍຈະເລີນສະມາທິ ບາງຄົນກໍຮັກສາສິນ ບາງຄົນກໍທຳປະໂຫຍດຕໍ່ສາທາລະນະ ຕໍ່ສັງຄົມ ປະເທດຊາດບ້ານເມືອງ ປູກຕົ້ນໄມ້ ປ່ອຍປາ ອັນໃດທີ່ເປັນປະໂຫຍດ ອັນນັ້ນເອີ້ນວ່າເປັນຄວາມດີ ກໍຮັກສາໄວ້ ພຽນບຳເພັນຕໍ່ໄປ ຕໍ່ໄປ ຕໍ່ໄປ ຮັກສາໄວ້ ບໍ່ໃຫ້ມັນເສື່ອມ ບໍ່ໃຫ້ມັນໝົດ. ຖ້າວ່າມັນຈະໝົດ ເຮົາກໍຂົນຂວາຍ ສ້າງໄວ້ເລື້ອຍໆ ອາໄສຄວາມດີນີ້ເປັນຫຼັກ. ຄວາມດີນີ້ເມື່ອເຮົາທຳແລ້ວ ມັນໃຫ້ຜົນ ໃຫ້ຜົນຢູ່ສອງຢ່າງ. ຢ່າງທີໜຶ່ງໃຫ້ຜົນໃນປັດຈຸບັນ, ຢ່າງທີສອງໃຫ້ຜົນໃນໂລກເບື້ອງໜ້າ. ໂລກເບື້ອງໜ້າເຮົາຫວັງໄດ້ໂລດ ຖ້າເຮົາທຳປະໂຫຍດໃນປັດຈຸບັນໄດ້ ສ້າງກຸຕິ ສ້າງຫ້ອງນ້ຳ ສ້າງວັດວາອາຮາມ ວິມານໂຕນີ້ມັນຜຸດເກີດຂຶ້ນແລ້ວໃນໂລກເບື້ອງໜ້າ ລໍຖ້າເຮົາ ພຽງແຕ່ເຮົາໝົດອາຍຸຕາຍຈາກໂລກນີ້ ກໍໄປຢູ່ວິມານເລີຍ. ອັນນີ້ໄດ໋ ຈຶ່ງບອກວ່າໃຫ້ເຮົາເຂົ້າໃຈຄວາມດີເປັນສິ່ງທີ່ເຮົາຄວນຈະຕ້ອງທຳ ຈະຕ້ອງເຮັດ ບໍ່ວ່າຫຍັງກໍຕາມ ໃນການທຳຄຸນງາມຄວາມດີ ພະພຸດທະເຈົ້າເພິ່ນກໍບໍ່ໄດ້ຫ້າມ ທານ ສິນ ເນກຂຳມະ ປັນຍາ ອັນໃດເປັນຄຸນງາມຄວາມດີ ເພິ່ນສັນລະເສີນ ເພິ່ນຢັບຢັ້ງ ເພິ່ນເຕືອນບໍ່ໃຫ້ເຮົາປະໝາດກໍພໍ. ຄຳວ່າປະໝາດນີ້ຕາຍໄດ໋ ຄັນວ່າປະໝາດນີ້ຕາຍ ຕາຍຈາກຄວາມດີ. ເຖິງວ່າເຮົາຈະມີ ເຖິງວ່າເຮົາຈະເປັນຄົນລວຍ ເປັນເສດຖີໃນຊາດນີ້ກໍຕາມ ເປັນຄົນມີຊື່ສຽງໂດ່ງດັງກໍຕາມ ຫາກວ່າຕາຍຈາກໂລກນີ້ແລ້ວ ໄປເກີດ ໄປໂລກໜ້າ ມັນຄົນລະເລື່ອງໄດ໋ ແມ່ນໄດ໋ ມັນຄົນລະເລື່ອງ. ຄ້າຍໆແບບວ່າ ເອົ້າ ເຈົ້າເປັນຄົນໂດ່ງດັງໃນແຂວງສະຫວັນນະເຂດນີ້ ແຕ່ວ່າໄປແຂວງອື່ນ ເຂົາບໍ່ຮູ້ຈັກເຈົ້າ. ອັນນີ້ກໍຢາກໃຫ້ເຂົ້າໃຈ ເມື່ອເຮົາເປັນຄົນເສດຖີໃນໂລກນີ້ ຕາຍຈາກໂລກນີ້ ມັນຄົນລະໂລກໄດ໋ ແມ່ນໄດ໋. ເງິນກີບໜຶ່ງ ຫຼືວ່າເຮືອນຊານບ້ານຊ່ອງ ບໍ່ສາມາດຕິດຕາມໄປໄດ້ ຫຼືວ່າຊື່ສຽງຮຽງນາມກໍຕິດຕາມໄປບໍ່ໄດ້ ນອກຈາກບຸນແລະບາບເທົ່ານັ້ນ. ເພາະສະນັ້ນ ພະພຸດທະເຈົ້າຈຶ່ງຕັດວ່າ ສຸໂຂ ປຸນຍັດສະ ອຸດຈະໂຍ ຕັດສະມາ ທະເທ ອັບປະວານະຈິດໂຕ ມະຫາພະລັງ ປຸນຍານິ ປະລະໂລກັດສະມິງ ປາຕິດຖາ ໂຫນຕິ ປານິນັງ. ການສະສົມເຊິ່ງບຸນນຳຄວາມສຸກມາໃຫ້ ເມື່ອບຸກຄົນມີຈິດບໍ່ທໍ້ຖອຍໃນການໃຫ້ທານ, ໃນການບຳເພັນຄຸນງາມຄວາມດີ, ຍ່ອມໄດ້ຮັບອານິສົງຫຼາຍ, ເພາະບຸນນີ້ແຫຼະຈະເປັນທີ່ເພິ່ງໃຫ້ກັບຄົນເຮົາໃນໂລກເບື້ອງໜ້າ. ອັນນີ້ໃຫ້ເຮົາເຂົ້າໃຈ ແລະ ຢ່າລະເລີຍ, ຢ່າຖິ້ມໃນການບຳເພັນບຸນ, ບຳເພັນຄຸນງາມຄວາມດີ. ຖາມວ່າຟັງທຳນີ້ເປັນບຸນບໍ່? ເປັນບຸນໃດ໋, ເປັນບຸນ. ອ່ອນນ້ອມຖ່ອມຕົນນີ້ເປັນບຸນບໍ່? ເປັນບຸນ. ເປັນບຸນ. ຂົນຂວາຍຊ່ວຍເຫຼືອຕໍ່ກັນແລະກັນ ເປັນບຸນບໍ່? ເປັນບຸນ. ອ່ອນນ້ອມຖ່ອມຕົນ, ເວົ້າສຸພາບ, ເວົ້າຄຳອ່ອນໂຍນ ເປັນບຸນ. ບຸນກິລິຍາວັດຖຸ 10 ນັ້ນເອງ. ຫຍໍ້ລົງມາກໍມີສາມຢ່າງ. ບຸນກິລິຍາວັດຖຸສາມ, ທານະໄມ ສີລະໄມ ພາວະນາໄມ. ອັນນີ້ບຸນ ຟັງເທດຟັງທຳ ອ່ອນນ້ອມຖ່ອມຕົນ, ຂົນຂວາຍທຳຄວາມເຫັນໃຫ້ຖືກຕ້ອງ ໃຫ້ຕົງກໍເປັນບຸນ. ຈຶ່ງວ່າຖ້າເຮົາເຮັດຫຍັງທຳຫຍັງເປັນການຝຶກຝົນຕົນເອງໂດຍສະເພາະ, ເມື່ອເຮົາຝຶກຝົນຕົນເອງ ມັນຈະເຮັດໃຫ້ເຮົານີ້ມີຄວາມສຸກ ມີສະຕິ ມີປັນຍາໄດ້. ຄັນເຮົາບໍ່ຮູ້ຈັກປະໂຫຍດຂອງຕົນເອງ ມັນກໍບໍ່ຮູ້ ຊີວິດມັນກໍບໍ່ຮູ້ທາງເດີນຕໍ່ໄປໃດ໋. ມັນຈັກຊິເດີນໄປແບບໃດ ມັນບໍ່ຮູ້ ທັງທີ່ປະໂຫຍດມັນມີຫຼາຍ, ແຕ່ວ່າເຮົາບໍ່ຍອມຝຶກຝົນພັດທະນາຫຼໍ່ຫຼອມຊີວິດຂອງຕົນເອງ. ອັນນີ້ເອີ້ນວ່າເປັນຜູ້ປະໝາດ, ເປັນຜູ້ຕາຍ. ຊິເອົາຫຍັງກໍບໍ່ເອົາ, ຊິເລືອກຫຍັງກໍບໍ່ເລືອກ, ລັງເລສົງໄສ ຕັດສິນໃຈບໍ່ໄດ້, ກໍເລີຍບໍ່ໄດ້ປະໂຫຍດ. ເພາະສະນັ້ນ ເຮົາຊິເຫັນອານິສົງຜົນບຸນຕ່າງໆ ທີ່ທຸກຄົນໄດ້ເຮັດໄດ້ບຳເພັນ. ດັ່ງເຊັ່ນ ພະພຸດທະເຈົ້າເພິ່ນກໍຕັດວ່າ ການໃຫ້ທານຈະມີອານິສົງ ຄືເປັນຜູ້ລວຍ, ເປັນເສດຖີມະຫາເສດຖີໃນການບຳເພັນທານ. ອານິສົງຂອງການຮັກສາສິນ, ອານິສົງຂອງສິນກໍຈະສົ່ງໃຫ້ເປັນຜູ້ມີຮູບສົມບັດ, ເປັນຜູ້ມີຮູບສົມບັດຜິວພັນດີ. ອານິສົງຂອງການຟັງເທດຟັງທຳກໍຈະເປັນຜູ້ມີສະຕິມີປັນຍາ, ສະຫຼຽວສະຫຼາດ, ຫຼັກແຫຼມ, ສຳມາທິດຖິ. ອານິສົງ ເຮົາທຳສິ່ງໃດ ຝຶກຝົນແບບໃດ ກໍຈະໄດ້ຕາມນັ້ນ, ຕາມສິ່ງທີ່ເຮົາຝຶກຝົນຫຼໍ່ຫຼອມຕົນເອງ. ສາວົກຂອງພະພຸດທະເຈົ້າຈຶ່ງມີຄວາມເປັນເລີດແຕກຕ່າງກັນອອກໄປ. ບາງອົງກໍເລີດທາງດ້ານສະແດງທຳ, ດັ່ງເຊັ່ນ ພະກຸມາລະກັດສະປະ ເປັນພະທີ່ມີຄວາມເລີດໃນດ້ານສະແດງທຳໄພເລາະ, ໄພເລາະສະເໜາະໂສດ, ປະຊາຊົນກໍຫຼັ່ງໄຫຼໄປຟັງທຳຈາກເພິ່ນ. ພະມັນຕານິບຸດກໍເປັນຜູ້ເລີດທາງດ້ານຕາທິບ, ເປັນຜູ້ເລີດທາງດ້ານຕາທິບ ທິບພະຈັກຂຸ. ພະສາລີບຸດກໍເປັນຜູ້ເລີດທາງດ້ານປັນຍາ. ພະໂມກຄັນລານະກໍເປັນຜູ້ເລີດທາງດ້ານລິດເດດ. ພະອານົນ ເຊິ່ງເປັນພຸດທະອຸປະຖາກພະພຸດທະເຈົ້າ ກໍເປັນຜູ້ເລີດທາງດ້ານສະຕິປັນຍາ, ດ້ານຄວາມຈຳ, ດ້ານອຸປະຖາກພະພຸດທະເຈົ້າເຈັດປະການເພິ່ນເລີດ. ພະກັດຈາຍະນະກໍເປັນຜູ້ເລີດທາງດ້ານສະແດງທຳ, ຫຍໍ້ຄວາມຈາກຍາວໆກໍຫຍໍ້ລົງ. ພະມະຫາກັດສະປະກໍເປັນຜູ້ເລີດທາງດ້ານທຸດົງ. ພະອຸລຸເວລະກັດສະປະກໍເປັນຜູ້ເລີດທາງດ້ານມີບໍລິວານຫຼາຍ. ຈຶ່ງວ່າເຮົາຊິເຫັນຜົນບຸນແຕ່ລະອົງ ແຕ່ລະອົງບຳເພັນສະສົມມາ ສະສົມມາ. ເມື່ອຕັ້ງໃຈປາດຖະໜາຕໍ່ສິ່ງໃດ ແລະ ມຸ່ງໝັ້ນບຳເພັນ ກໍຈະໄດ້ສົມຄວາມມຸ່ງໝັ້ນປາດຖະໜາຂອງຕົນ. ນາງວິສາຂາກໍເປັນຜູ້ເລີດ ທັງກໍເປັນອຸປະຖາກຄ້ຳຊູວັດວາອາຮາມພະພຸດທະສາສະໜາ. ອະນາຖະບິນດິກະເສດຖີກໍເຊັ່ນດຽວກັນ ເປັນຜູ້ເລີດ ເປັນຜູ້ສ້າງວັດວາອາຮາມພະເຊຕະວັນມະຫາວິຫານ. ນີ້ເປັນຜູ້ມີບຸນ. ບຸນ ເມື່ອເຮົາໄດ້ທຳບຸນກໍເປັນແສງສະຫວ່າງ ດຶງດູດໃຫ້ຄົບຄົນດີ, ພົບແຕ່ສິ່ງດີ. ຖ້າບຸນຫຼາຍກໍໄດ້ເກີດພົບພ້ອມພະພຸດທະເຈົ້າ, ເກີດພົບພ້ອມເຫຼົ່າພະອະລະຫັນ ພະອະລິຍະເຈົ້າ, ພົບພ້ອມພະພຸດທະສາສະໜາ, ໄດ້ຟັງເທດຟັງທຳ. ຖ້າບຸນໜ້ອຍເຮົາກໍບໍ່ຮູ້ວ່າເຮົາຈະຢູ່ໃນທິດທາງ ຢູ່ໃນປະເທດສົມຄວນຫຼືບໍ່ ຫຼືບໍ່ສົມຄວນ ຫຼືວ່າຢູ່ປະເທດບໍ່ມີສິນບໍ່ມີທຳ ກໍຈະເຮັດແຕ່ສົງຄາມ ເຮົາກໍຈະເສຍໂອກາດໃນການເກີດມາເປັນມະນຸດ. ພະພຸດທະເຈົ້າເພິ່ນຈຶ່ງຕັດວ່າ ການໄດ້ເກີດມາເປັນມະນຸດນີ້ຍາກ ຍາກແທ້ຍາກວ່າ ຕ້ອງໄດ້ອາໄສບຸນເປັນຫຼັກ. ການທີ່ຈະມາຟັງເທດຟັງທຳແບບນີ້ກໍຍາກເດ້ ຍາກ ເພາະວ່າຄົນເຮົາມັນຕ້ອງໄດ້ຕໍ່ສູ້ກັບກິເລດຕັນຫາ ມັນຕ້ອງໄດ້ຂົ່ມກິເລດໄວ້ ຝຶກກິເລດ ຝຶກຈິດຝຶກໃຈ ບໍ່ໃຫ້ກິເລດມັນຄອບງຳ. ຄັນມັນຄອບງຳ ມັນກໍຝຶກບໍ່ໄດ້ແຫຼະ ຊິດຶງມາຟັງເທດຟັງທຳ ຊວນໄປເຂົ້າວັດເຂົ້າວາກໍບໍ່ໄປ ພຸ້ນແຫຼະ ເຂົ້າເທັກເຂົ້າບາ ແນວກິເລດມັນດຶງໄປກໍໄປທາງນັ້ນແຫຼະ. ແຕ່ວ່າເຮົາກໍໃຫ້ຄິດໄຕ່ຕອງທົບທວນເອົາແຫຼະ. ພະພຸດທະເຈົ້າເພິ່ນຈຶ່ງໃຫ້ສອນໃຫ້ເຮົານີ້ເພິ່ງຕົນເອງໃຫ້ມັນໄດ້ ເພິ່ງຕົນເພິ່ງທຳ ບໍ່ປະໝາດນັ້ນແຫຼະສຳຄັນ. ເພິ່ງຕົນເພິ່ງທຳ ບໍ່ໃຫ້ຕົນເອງປະໝາດຈາກຄວາມດີ ຈາກການໃຊ້ຊີວິດ. ຫາກວ່າເຮົາປະໝາດແລ້ວກໍ ໂອ້ຍ ຍາກແລ້ວ. ເຮົາກໍບໍ່ຮູ້ວ່າຊິໄດ້ເກີດພົບພໍ້ຜູ້ມີບຸນຫຼືບໍ່ຕໍ່ໄປໃນຊາດເບື້ອງໜ້າ. ໂລກໜ້າມີໃດ໋ ມີ. ບໍ່ມີແຕ່ໂລກສະຫວັນ ພົມມະໂລກ ນະລົກກໍມີ ເປດ ສັດເດຍລະສານກໍມີ ພົບພູມຕ່ຳ. ເພາະສະນັ້ນໃຫ້ເຮົາບຳເພັນບຸນ ບຳເພັນກຸສົນ ບຳເພັນຄຸນງາມຄວາມດີໃຫ້ກັບຕົນເອງ ເປັນການດີ. ເຮັດຫຍັງທຳຫຍັງກະໃຫ້ຕັ້ງອົກຕັ້ງໃຈ ເຮັດໜ້າທີ່ຂອງຕົນໃຫ້ມັນຫຼ້ອນ. ພະພຸດທະເຈົ້າເພິ່ນໄດ້ຕັດສະຮູ້ແລ້ວ ເພິ່ນກໍບໍ່ໄດ້ຢູ່ຊື່ໆ ເພິ່ນກໍໂຜດເຫຼົ່າເວໄນຍະສັດ ໂຜດອີ່ຕົນເຂົາເຈົ້າ ຜູ້ເຂົາມີທຸລີໜ້ອຍ ພຽງແຕ່ໄດ້ຟັງເທດຟັງທຳໜ້ອຍດຽວ ເຂົາກໍບັນລຸທຳ ໄດ້ດວງຕາເຫັນທຳ ກໍພົ້ນທຸກໄດ້ ພົ້ນທຸກແລ້ວ. ຫາກວ່າບໍ່ອາໄສການສິດສອນບອກສອນ ເຂົາກໍຈະຖືກກິເລດຄອບງຳ ກໍຈະໜາຂຶ້ນກວ່າເກົ່າ ໜາຂຶ້ນກວ່າເກົ່າກວ່າເດີມ. ຢ່າງເຊັ່ນພະອົງຄຸລິມານນີ້ເປັນຜູ້ມີບຸນຢູ່ແລ້ວ ພໍ່ແມ່ລ້ຽງມາດີ ເປັນຕະກູນບໍ່ບິດບຽນຜູ້ໃດ ແຕ່ວ່າກໍໄປເຊື່ອຄຳອາຈານ ອາຈານໃຫ້ໄປຂ້າ ບອກໃຫ້ອົງຄຸລິມານໄປຂ້າຄົນ ຕອນນັ້ນເອງ ໄປຂ້າຫຼາຍຄົນ ຫຼາຍແທ້ຫຼາຍວ່າ 999 ຄົນ. ແຕ່ວ່າອາໄສບຸນຂອງຕົນເອງ ອົງຄຸລິມານຈຶ່ງໄດ້ມາຟັງທຳຈາກພະພຸດທະເຈົ້າ ຈຶ່ງປ່ຽນຈິດໃຈ ເລີກເປັນໂຈນ ກັບມາເປັນນັກບວດ ຕັ້ງອົກຕັ້ງໃຈພາວະນາ ຝຶກຝົນຫຼໍ່ຫຼອມຕົນ ກໍໝົດກິເລດເລີຍ. ນີ້ ເພາະສະນັ້ນພະພຸດທະເຈົ້າເພິ່ນຈຶ່ງ ອີ່ຕົນເຫຼົ່າເວໄນຍະສັດ ຜູ້ມີທຸລີໜ້ອຍກໍມີ ເບົາບາງກໍມີ ເພິ່ນຈຶ່ງໂຜດເອົາ ໂຜດເອົາ ໂຜດເອົາ ຜູ້ໃດໂຜດໄດ້ເພິ່ນກໍໂຜດເອົາ ຜູ້ໃດໂຜດບໍ່ໄດ້ເພິ່ນກໍປ່ອຍໄປ. ກຳມຸນາວັດຕະຕິໂລໂກ ພະພຸດທະເຈົ້າຕັດໄວ້ ສັດໂລກຍ່ອມເປັນໄປຕາມກຳຂອງຕົນ. ເພາະສະນັ້ນເມື່ອເຮົາໄດ້ເກີດມາເປັນມະນຸດແລ້ວ ຖືວ່າເປັນຜູ້ມີບຸນເດີ ເປັນຜູ້ມີບຸນກຸສົນ ມີບຸນຍາບາລະມີ. ເຮັດຫຍັງທຳຫຍັງກະໃຫ້ເຮົາເພິ່ງຕົນເອງມັນໄດ້ ເພິ່ງຄຸນງາມຄວາມດີທີ່ຈະຕ້ອງທຳຄວາມດີຂອງຕົນໃຫ້ມັນເຖິງພ້ອມ ເຮົາຈຶ່ງຈະບໍ່ປະໝາດໃນການໃຊ້ຊີວິດຂອງຕົນໃນທຸກມື້ ທຸກມື້ ທຸກມື້. ທຸກຄົນມີເວລາ 24 ຊົ່ວໂມງ ບາງຄົນກໍໃຊ້ຊີວິດຂອງຕົນໄດ້ປະໂຫຍດ 10 ຊົ່ວໂມງ 5 ຊົ່ວໂມງ ບາງຄົນກໍ 15 ຊົ່ວໂມງກໍມີ ບາງຄົນກໍຝຶກຝົນຫຼໍ່ຫຼອມຕົນເອງ ຈຳສິນພາວະນາ ບຸນມັນກໍເກີດຂຶ້ນໂດຍອັດຕະໂນມັດ. ບຸນມັນເກີດຂຶ້ນດ້ວຍການຝຶກປະຕິບັດກາຍ ວາຈາ ໃຈ. ຝຶກກາຍຂອງຕົນໃຫ້ສຸຈະລິດ, ຝຶກວາຈາຂອງຕົນໃຫ້ເປັນສຸຈະລິດ, ຝຶກໃຈຂອງຕົນໃຫ້ເປັນ ມະໂນສຸຈະລິດ ກໍຄືບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະຄຳຫຍາບເພີ້ເຈີ້ ເຫຼວໄຫຼສຽດສີນິນທາ ບໍ່ໂລບຢາກໄດ້ຂອງຄົນອື່ນມາເປັນຂອງຕົນ ບໍ່ໂກດ ບໍ່ຮ້າຍຄົນອື່ນ ບໍ່ຫຼົງອີກ. ນີ້ເປັນຜູ້ມີສິນ. ເມື່ອເຮົາມີສິນ ສິນກໍຄຸ້ມຄອງເຮົາ ປົກປ້ອງດູແລນີ້ແຫຼະ ຄຸ້ມຄອງປົກປັກຮັກສາເຮົາ ເປັນເກາະທີ່ດີປ້ອງກັນເຮົາ. ມັນກໍເຫັນ ມັນກໍເບິ່ງຄົນນອກ ຄົນໃດມີສິນ ຄົນໃດບໍ່ມີສິນ ຜູ້ໃດມີປັນຍາ ມັນຮູ້ໄດ້. ເພາະຫຍັງ? ເພາະວ່າເຮົາເອງກໍເປັນຜູ້ຝຶກຝົນຢູ່ໃນຄຸນງາມຄວາມດີ ຝຶກຝົນຢູ່ໃນຄຸນນະທຳ ຟັງເທດຟັງທຳ ຈຶ່ງເຮັດໃຫ້ເຮົາເປັນຜູ້ມີປັນຍາ ເປັນຜູ້ເຂົ້າໃຈໃນໜ້າທີ່ຂອງຕົນເອງໄດ໋. ເພາະສະນັ້ນໃຫ້ເຮົາເຂົ້າໃຈໃນສິ່ງທີ່ຕົນເອງຫາມາ ກໍຕ້ອງຮູ້ຈັກຮັກສາເດີ ບໍ່ວ່າຈະເປັນຊັບສິນເງິນທອງ ຮັກສາ ຮັກສາກໍໝາຍຄວາມວ່າ ກັນໄວ້ໃນສິ່ງທີ່ມັນຈະເກີດໄພ ເກີດໂລຄາພະຍາດ ຫຼືບໍ່ສະບາຍ ບາງຄົນກໍໄປນອນໂຮງໝໍ ຕ້ອງໃຊ້ຄ່າໃຊ້ຈ່າຍ ຫຼືວ່າຄ່າໃຊ້ໃນເຮືອນໃນຊານ ຄ່າຢູ່ຄ່າກິນ ປ້ອງກັນຕົວນີ້ໄວ້ ແບ່ງໄປສ້າງຄຸນງາມຄວາມດີ ອັນໃດເປັນປະໂຫຍດເກື້ອກູນຕໍ່ສ່ວນລວມກໍແບ່ງໄປ ກໍເປັນບຸນຂອງເຮົາເອງນະ ເປັນບຸນຂອງເຮົາເອງ ຍິ່ງໃຫ້ຍິ່ງໄດ້ ເອີ້ນວ່າເຫັນຄົນອື່ນກິນ ແຕ່ເຮົາອີ່ມ ແຕ່ເຮົາອີ່ມຢູ່ທີ່ໂຕເຮົາ ເອີ້ນວ່າເຮົາໃຫ້ທານໄປ ຄົນອື່ນເຂົາໄດ້ ແຕ່ມັນອີ່ມຢູ່ທີ່ໂຕເຮົາ. ຈຶ່ງບອກວ່າໃຫ້ເຮົາເຂົ້າໃຈ ເຮົາໄດ້ສ້າງຄຸນງາມຄວາມດີ ກໍເປັນຄວາມດີຂອງເຮົາ. ຄວາມດີບໍ່ມີໝົດ ບໍ່ມີໝົດ ຍິ່ງທຳຍິ່ງໄດ້. ທາທະໂຕ ປຸນຍັງ ປະວັດທະຕິ ເມື່ອໃຫ້ບຸນມັນກໍເພີ່ມຂຶ້ນ ເພີ່ມຂຶ້ນໄດ໋. ເພາະສະນັ້ນໃຫ້ເຮົາຝຶກຝົນຫຼໍ່ຫຼອມຕົນເອງໃຫ້ຢູ່ໃນຄຸນນະທຳນີ້ເປັນການດີທີ່ສຸດ. ມັນກໍບໍ່ຫວັ່ນໄຫວໃນໂລກະທຳ ບໍ່ຫວັ່ນໄຫວ ເຂົ້າໃຈ. ຄົນເຮົາ ຊິດີກໍຕາຍ ຊິຊົ່ວກໍຕາຍ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ. ຖ້າວ່າເຮົາຫວັງຕໍ່ສິ່ງໃດ ປະສົງຕໍ່ສິ່ງໃດ ໃຫ້ທຳປະໂຫຍດຂອງຕົນໃຫ້ມັນສຳເລັດ. ຢາກບັນລຸກໍຕ້ອງຕັ້ງໃຈປະພຶດປະຕິບັດ ພຽນປະພຶດປະຕິບັດ ຂັດເກົາກິເລດ ໂລບ ໂກດ ຫຼົງຕົນເອງ. ເສັ້ນທາງທີ່ພະພຸດທະເຈົ້າເພິ່ນສອນໄວ້ ເພິ່ນຕັດໄວ້ ຕລັດໄວ້ຄົບໝົດແລ້ວ ພຽງແຕ່ເຮົາຈະເດີນຕາມເພິ່ນຫຼືບໍ່ເທົ່ານັ້ນໃດ໋ ເພິ່ນບອກໝົດ. ເພາະສະນັ້ນຈຶ່ງໃຫ້ເພິ່ງຕົນ ຕົນແລເປັນທີ່ເພິ່ງຂອງຕົນ. ໃຜແລຈະເປັນທີ່ເພິ່ງໃຫ້ໄດ້? ເພິ່ງໄດ້ແຕ່ຊົ່ວຄັ້ງຊົ່ວຄາວ ເພິ່ງໄດ້ແຕ່ຫົນທາງບອກເທົ່ານັ້ນເອງ. ສັງຂານທັງຫຼາຍທັງປວງມັນມີຄວາມເສື່ອມ ເສື່ອມໄປ ເສື່ອມໄປ ເສື່ອມໄປຕາມການເວລາຂອງມັນ. ໃຫ້ເຮົາເຕືອນຕົນເອງນັ້ນແຫຼະ ເຮົາຈຶ່ງເປັນຄົນທຳຄວາມດີຂອງຕົນໃຫ້ໄດ້ເຖິງພ້ອມ. ອັນນີ້ຄືອາລັກຂະສຳປະທາ ເຖິງພ້ອມດ້ວຍການຮັກສາ. ຕໍ່ມາຕົວທີສາມ ກັນລະຍານະມິດຕະຕາ ໃຫ້ຄົບຄົນດີ. ຄົນດີນີ້ສຳຄັນເດ້. ຄົນດີເມື່ອເຮົາຄົບແລ້ວ ເຂົາກໍຈະພາເຮົາໄປທາງທີ່ດີ ບໍ່ເຄີຍຖິ້ມເຮົາ. ຫວັງດີ ປາດຖະໜາດີ ຮ່ວມສຸກ ຮ່ວມທຸກໄປນຳເຮົາ ແນະນຳປະໂຫຍດໃຫ້ເຮົາອີກ. ເມື່ອເຮົາມີປະໂຫຍດໂຕນີ້ ເຂົາກໍແນະນຳປະໂຫຍດໂຕໃໝ່ທີ່ມັນດີເພີ່ມຂຶ້ນກວ່າເກົ່າ. ຈຶ່ງວ່າຄົນດີນີ້ ໂອ້ ຄັນມີແລ້ວ ເຮົາຄວນຮັກສາໄວ້ ບໍ່ຄວນເອົາລັດເອົາປຽບ. ຄົນດີຕ້ອງຈິງໃຈຕໍ່ກັນ ຕໍ່ໜ້າລັບຫຼັງ ຫວັງດີຕໍ່ກັນ. ອັນນີ້ເວົ້າສູ່ກັນຟັງ. ຄົນດີຫາຍາກເດ້ ຫາຍາກ. ດີຕໍ່ຕົນ ດີຕໍ່ຄົນອື່ນ. ນອກຈາກດີຕໍ່ຕົນແລ້ວ ຍັງດີຕໍ່ຄົນອື່ນ ຍັງມີເມດຕາ ເມດຕາ ປາດຖະໜາຫວັງດີຕໍ່ສັບພະສັດ ອັນໃດຊ່ວຍໄດ້ຊ່ວຍກັນໄປ. ຍິ່ງເປັນການດີ ປະໂຫຍດ ເຮົາຄວນເຮັດ ເຮົາຄວນທຳ. ເຮົາມາຢູ່ໂລກນີ້ກໍຊົ່ວຄັ້ງຊົ່ວຄາວ ບໍ່ຮູ້ມື້ໄປໃດ ຈັກຊິໄປຕອນໃດກໍບໍ່ຮູ້. ຮູ້ມື້ເກີດ ແຕ່ ຕ່ບໍ່ຮູ້ມື້ຕາຍ. ໃຫ້ທຳປະໂຫຍດຂອງຕົນມັນໄດ້ເດີ. ຄົບຄົນດີ ຄົບຫານັກປາດບັນດິດ ຄົບຫານັກປາດບັນດິດ. ຄັນເຮົາບໍ່ມີໝູ່ເພື່ອນດີສ່ຳເຮົາ ຫຼືວ່າບໍ່ມີໝູ່ເພື່ອນຄົນໃດຈະເປັນຄົນດີໃຫ້ກັບເຮົາ ກໍຕ້ອງຄົບຕົນເອງ ຄົບກັບທຳມະ ຢູ່ແບບສັນໂດດ ວິເວກ ເຮົາກໍຈະໄດ້ແບບ ເຮົາຈະໄດ້ຝຶກຝົນປະຕິບັດໃຫ້ຕົນເອງ ໃຫ້ເຂົ້າເຖິງທຳ ເຂົ້າເຖິງທຳ ແສງສະຫວ່າງເກີດຂຶ້ນ ມັນກໍ ໂອ້ ສະບາຍ ມີຄວາມສຸກແທ້ ຄວາມສຸກວ່າໄດ໋. ໃຫ້ເຮົາເຊື່ອໃນຄຳສອນຂອງພະສຳມາສຳພຸດທະເຈົ້າ ໃນສິ່ງທີ່ເພິ່ນຕັດໄວ້. ຜູ້ໃດປະພຶດປະຕິບັດກໍຍ່ອມຮູ້ ຍ່ອມເຫັນ ຍ່ອມເຂົ້າໃຈດ້ວຍຕົນເອງ. ຕໍ່ມາໂຕສຸດທ້າຍບາດນີ້ ໂຕສຸດທ້າຍ ສະມະຊີວິຕາ ສະມະຊີວິຕາ ລ້ຽງຊີບໃຫ້ພໍດີ ໃຫ້ພໍພຽງ ກໍຄືລ້ຽງຊີວິດຂອງຕົນໃຫ້ມັນຢູ່ໃນຄວາມພໍພຽງ ຄວາມພໍພຽງບາດນີ້ ບາງຢ່າງເຮົາກໍກະຕືລືລົ້ນເກີນກຳລັງຕົນເອງ ຈົນເຮັດໃຫ້ສຸຂະພາບ ຝືນສຸຂະພາບ ຕ້ອງໄດ້ເມື່ອຍ ຕ້ອງຢູ່ໃນຄວາມພໍພຽງ. ຄວາມພໍພຽງມັນຈະສອນໃຫ້ເຮົາມີຄວາມສຸກໄດ້. ຄ້າຍໆແບບຜູ້ເຖົ້າແຫຼະ ຜູ້ເຖົ້າມັນກໍໝົດເຫື່ອໝົດແຮງ ມັນກໍຊິຢູ່ໃນຄວາມພໍພຽງ ສັນໂດດຫັ້ນແຫຼະ ຕາມມີຕາມກິນ ລັກສະນະນັ້ນ. ແຕ່ວ່າຊ່ວງທີ່ເຮົາຍັງເປັນຜູ້ມີກຳລັງວັງຊານີ້ ບໍ່ໃຫ້ປະໝາດໃນໄວ. ເຮັດຫຍັງທຳຫຍັງກໍຕັ້ງອົກຕັ້ງໃຈ ຕັ້ງໃຈເຮັດຕັ້ງໃຈທຳ. ສິ່ງໃດທີ່ເຮົາຫາມາແລ້ວ ມັນຈະເປັນປະໂຫຍດຕໍ່ເຮົາໃນໂລກນີ້. ເຮົາສະແຫວງຫາດ້ວຍຄວາມພຽນ ແລ້ວກໍຮັກສາໃນສິ່ງທີ່ເຮົາຫາມາ ຮັກສາເພື່ອໃຫ້ມັນເກີດປະໂຫຍດ ປ້ອງກັນໄວ້ຈາກການໃຊ້ໃນທາງທີ່ມັນເສື່ອມ, ບໍ່ເກີດຄຸນງາມຄວາມດີ, ບໍ່ເກີດຄຸນນະພາບ. ກໍຕ້ອງຮູ້ຈັກຄົບຫາຄົນດີໄວ້. ເໝືອນກັບຄົນດີ ເຂົາເຮັດຈັ່ງໃດຈຶ່ງເປັນຄົນດີ? ເຂົາເຮັດຈັ່ງໃດຈຶ່ງເປັນຄົນຮັ່ງຄົນມີ? ເຂົາເຮັດຈັ່ງໃດຈຶ່ງເປັນຄົນສະຫຼາດ? ເຮັດຈັ່ງໃດຈຶ່ງຮຽນເກັ່ງ? ກໍຕ້ອງຮູ້ຈັກຄົບຫາຄົນດີ. ເມື່ອເຮົາມີຄຸນນະທຳສີ່ປະການນີ້ແລ້ວ ມັນບໍ່ຕາຍໄດ້ບັດໃດ ເປັນເສດຖີໄດ້ ເປັນເສດຖີໄດ້ ຄັນເຮົາບໍ່ຖິ້ມປະໂຫຍດຂອງຕົນເອງ. ບາງຄົນກໍຕັ້ງໃຈໄວ້ດີຄັກແນ່ ແຕ່ກໍຖິ້ມປະໂຫຍດ ບໍ່ມີຄວາມພຽນເຖິງພ້ອມ ກໍເລີຍບໍ່ສຳເລັດ. ເຊິ່ງປະໂຫຍດຕົວນີ້ທຳໃຫ້ເປັນເສດຖີໄດ້. ອຸອາກາສະ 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 ຈົ່ມໄວ້ແລ້ວກໍໄປເຮັດຕາມ. ບໍ່ແມ່ນຄາຖາຈົ່ມໃຫ້ສັກສິດໃດ໋ ຈົ່ມແລ້ວປະພຶດຕາມ. ອຸ ກໍຫຍໍ້ມາຈາກ ອຸດຖານະສຳປະທາ ເປັນຜູ້ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນຫາ. ອາ ກໍຫຍໍ້ມາຈາກ ອາຣັກຂະສຳປະທາ ເຖິງພ້ອມດ້ວຍຮັກສາໃນສິ່ງທີ່ຫາມາ ໃນສິ່ງທີ່ຫາມານັ້ນແຫຼະ ຮັກສາໄວ້. ກະ ຕົວທີສາມ ກະ ກໍຄືຫຍໍ້ມາຈາກ ກັນລະຍານະມິດຕະຕາ ຄົບຄົນດີ ເປັນເພື່ອນ ເປັນມິດ. ສະ ກໍຫຍໍ້ມາຈາກ ສະມະຊີວິຕາ ອຸອາກາສະ ຫຍໍ້ມາຈາກຊີວິຕາ ລ້ຽງຊີວິດຂອງຕົນໃຫ້ພໍດີງາມພໍພຽງ. ໃຫ້ລອງສຶກສາໃຫ້ເຂົ້າໃຈ ແລ້ວຊິເຂົ້າໃຈສັດຈະທຳ ເຂົ້າໃຈຊີວິດ ແລ້ວເຮົາຈະມີຄວາມສຸກໃນປັດຈຸບັນ. ເມື່ອເຮົາສ້າງຄວາມສຸກໃນປັດຈຸບັນໄດ້ແລ້ວ ເຮົາກໍຈະໄດ້ປະໂຫຍດໃນປັດຈຸບັນ. ເມື່ອເຮົາມີປະໂຫຍດໃນປັດຈຸບັນ ປະໂຫຍດເບື້ອງໜ້າມັນຢູ່ທີ່ປະໂຫຍດໃນປັດຈຸບັນ. ໝາຍຄວາມວ່າເຮົາມີປະໂຫຍດໃນປັດຈຸບັນ ເຮົາກໍຫວັງປະໂຫຍດເບື້ອງໜ້າໄດ້ເຊັ່ນດຽວກັນໄດ໋. ເພາະສະນັ້ນໃຫ້ເຮົາເຂົ້າໃຈເດີ ປະໂຫຍດໃນປັດຈຸບັນ ບໍ່ຈຳເປັນຕ້ອງໃຫ້ຜູ້ໃດດົນບັນດານໃຫ້, ບໍ່ຕ້ອງໄປວິງວອນເທບພະເຈົ້າ ເຫຼົ່າເທວະດາ, ຕ້ອງອາໄສກຳລັງຂອງເຮົາ, ເຫື່ອແຮງຂອງເຮົາ, ມຸ່ງມານະ, ພຽນມຸ່ງ ຮັກສາ, ຄົບຄົນດີ, ລ້ຽງຊີວິດໃຫ້ພໍພຽງ. ອັນນີ້ເວົ້າທຳມະທຳໂມສູ່ກັນຟັງໃນເລື່ອງຂອງທິດຖະທຳມິກະຖະປະໂຫຍດ, ປະໂຫຍດໃນປັດຈຸບັນ, ໃຫ້ເຮົາສຶກສາເຂົ້າໃຈ, ນ້ອມໄປປະພຶດປະຕິບັດ ໃຫ້ມັນເກີດປະໂຫຍດ, ໜ້ອຍຫຼືຫຼາຍກໍໃຫ້ເຮົານຳໄປປະພຶດປະຕິບັດໃຫ້ມັນເກີດປະໂຫຍດຕໍ່ຕົນເອງ ແລະ ສ່ວນລວມເດີ. ອັນນີ້ກະ 8 ໂມງ, ຕອນນີ້ 8 ໂມງ 21 ນາທີແລ້ວ. ອາດຕະມາພາບກໍຈະໄດ້ເປີດໂທລະສັບຕັ້ງໂຕະ ໃຫ້ຍາດໂຍມໄດ້ໂທເຂົ້າມາແຈ້ງຜົນການຮັບຟັງ. ອາດຕະມາພາບກໍໄດ້ມາແຕ່ອິນເດຍເມື່ອວານນີ້, ຮຽນຈົບແລ້ວ, ຮຽນຈົບແລ້ວ. ວ່າຊິຄ່າບຸນນຳເດີ, ພໍ່ອອກແມ່ອອກ ຢູ່ໃກ້ຢູ່ໄກ, ຂໍຄ່າບຸນນຳ. ຢາກໄດ້ໂຊລາເຊວ, ຢາກໄດ້ໂຊລາເຊວຕິດຢູ່ເສົາໄຟຟ້າ ແຕ່ທາງເຂົ້າມາໃຫ້ມັນສະຫວ່າງ. ປະມານ 33 ດອກແຫຼະ. ຂໍແຜ່ນຳ, ຜູ້ໃດຢາກຮ່ວມກະຮ່ວມໄດ້ເດີ, ດອກໜຶ່ງກະ 350,000 ກີບ. ຮ່ວມໄດ້ເປັນເຈົ້າພາບໜຶ່ງດອກ ຫຼື ສອງດອກ ຫຼື ຮ່ວມໄດ້ຕາມສັດທາຂອງຕົນ. ໄດ້ຍິນຢູ່ບໍ່ ພໍ່ອອກແມ່ອອກ? ຄ່າບຸນນຳເດີ ເດີ. ຜູ້ໃດຊິໂທເຂົ້າມາກໍໂທເຂົ້າມາໄດ້ເດີ, ໂທເຂົ້າມາແຈ້ງຜົນການຮັບຟັງ.